ອົງການປົກຄອງແຂວງອັດຕະປືໄດ້ອະນຸຍາດໃຫ້ບໍລິສັດຄຸນຊັບຈະເລີນກໍ່ສ້າງ ສ້ອມແປງຂົວທາງ ແລະ ຊົນລະປະທານຈຳກັດຜູ້ດຽວ ເປັນຜູ້ສຳປະທານພັດທະນາໂຄງການແຫຼ່ງທ່ອງທ່ຽວເຂດອ່າງນ້ຳເຂື່ອນໄຟຟ້າເຊກະໝານ 1 ແລະ ສວນອະນຸສອນສະຖານລົດຕັງປາງສົງຄາມ ຢູ່ເຂດບ້ານຈະເລີນໄຊ ເມືອງຊານໄຊ ເພື່ອໃຫ້ກາຍເປັນສະຖານທີ່ທ່ອງທ່ຽວຄົບວົງຈອນໃນເນື້ອທີ່ 2 ເຮັກຕາ ທີ່ນອນໃນເນື້ອທີ່ສະຫງວນຈຳນວນ 275 ເຮັກຕາ ແລະ ກ່ອນຈະມີການເຊັນສັນຍາພັດທະນາໂຄງການດັ່ງກ່າວ, ທາງບໍລິສັດໄດ້ວາງເງິນຄ້ຳປະກັນມູນຄ່າ 30 ພັນໂດລາສະຫະລັດ. ໄລຍະເວລາໃນການສຳປະທານກຳນົດ 30 ປີ, ນັບແຕ່ມື້ເຊັນສັນຍາເປັນຕົ້ນໄປ. ໂຄງການດັ່ງກ່າວມີເປົ້າໝາຍສຳຄັນເພື່ອພັດທະນາ ແລະ ປັບປຸງພື້ນຖານບໍລິເວນອ່າງນ້ຳເຂື່ອນໄຟຟ້າເຊກະໝານ 1 ແລະ ອະນຸສອນສະຖານລົດຕັງປາງສົງຄາມ ໃຫ້ກາຍເປັນແຫຼ່ງທ່ອງທ່ຽວຄົບວົງຈອນທີ່ປະສົມປະສານຄວາມງາມຂອງທຳມະຊາດ ແລະ ປະຫວັດສາດຂອງທ້ອງຖິ່ນ, ໂດຍຈະມີການສ້າງຕັ້ງຈຸດຊົມວິວ, ສູນບໍລິການນັກທ່ອງທ່ຽວ, ການປັບປຸງເສັ້ນທາງໃຫ້ສະດວກສະບາຍໃນການເຂົ້າເຖິງ, ມີທີ່ພັກ ແລະ ຮ້ານອາຫານ, ລວມເຖິງພື້ນທີ່ກິດຈະກຳທາງນ້ຳ ແລະ ເປັນບ່ອນສຶກສາຮຽນຮູ້ທາງດ້ານວັດທະນະທຳ ແລະ ປະຫວັດສາດຂອງສວນອະນຸສອນສະຖານລົດຕັງປາງສົງຄາມ. ພ້ອມນີ້ຈະເປັນການສ້າງລາຍໄດ້ ແລະ ໂອກາດຈ້າງງານໃຫ້ແກ່ປະຊາຊົນໃນພື້ນທີ່, ໂດຍໂຄງການຈະດຳເນີນການຕາມຫຼັກການຄວາມຍືນຍົງ, ຄຳນຶງເຖິງສິ່ງແວດລ້ອມ ແລະ ວິຖີຊີວິດຂອງຊຸມຊົນ. ເມື່ອໂຄງການສຳເລັດແລ້ວ, ຄາດວ່າຈະຊ່ວຍເພີ່ມຈຳນວນນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາແຂວງອັດຕະປື ເປັນການສ້າງລາຍໄດ້ໝູນວຽນພາຍໃນທ້ອງຖິ່ນ ແລະ ກ່ອນຈະມີການເຊັນສັນຍາພັດທະນາໂຄງການດັ່ງກ່າວ, ບໍລິສັດໄດ້ວາງເງິນຄ້ຳປະກັນ 30 ພັນໂດລາສະຫະລັດ, ໄລຍະເວລາໃນການສຳປະທານໂຄງການດັ່ງກ່າວກຳນົດ 30 ປີ, ນັບແຕ່ວັນລົງລາຍເຊັນເປັນຕົ້ນໄປ. ພິທີເຊັນສັນຍາສຳປະທານໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 22 ຕຸລາ 2025 ທີ່ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງອັດຕະປື. ຮ່ວມລົງນາມເຊັນສັນຍາຝ່າຍອົງການປົກຄອງແຂວງອັດຕະປື ປະກອບມີທ່ານ ມີໄຊ ສີສະແຫວງສຸກ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ທ່ານ ບຸນປອນ ອ່ອນໄຊວຽງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ທ່ານ ຄຳສຸກ ບຸນປະເສີດ ຮອງປະທານຄະນະກຳມະການອົງການປົກຄອງເມືອງຊານໄຊ. ສ່ວນຝ່າຍບໍລິສັດລົງນາມໂດຍທ່ານ ກົງຄຳ ແສງມີນາທີ ອຳນວຍການບໍລິສັດຄຸນຊັບຈະເລີນກໍ່ສ້າງສ້ອມແປງຂົວທາງ ແລະ ຊົນລະປະທານຈຳກັດຜູ້ດຽວ ແລະ ທ່ານ ຈັນທະວົງ ແສງມີນາທີ ຜູ້ຊ່ວຍບໍລິສັດ, ໂດຍຊ້ອງໜ້າທ່ານ ທະນູໄຊ ບັດຊາລິດ ຮອງເຈົ້າແຂວງອັດຕະປື ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ.